ະພີ່ນ້ອງ. ຖ້າບໍ່ພົບສາວລີ ລາວກໍຊິຢູ່ແບບນີ້ນີ້ແຫຼະພີ່ນ້ອງເອີຍເນາະ. ນີ້ ໂອ້ ໂພດໝົດແລ້ວ ບໍ່ຢາກໄປແປງເທື່ອເນາະ. ນີ້ແຫຼະເຮືອນທີ່ບ່າວເຟືອງເນາະ ຢູ່ກັບເມຍເກົ່າລາວ. ຍັງບໍ່ເອົາ ເອົາເດ້ຫວາ? ບໍ່ເອົາແຫຼະ ຢ້ານລູກດ່າ. ບໍ່ ບໍ່ເອົາແລ້ວ ບໍ່ເອົາແລ້ວ ເຕັມກະເປະ. ເອົາກໍວ່າເອົາ ຊິເປັນຫຍັງເກາະ ແນວເຮົາເອົາ ເອົາແຕ່ສອງສາມຜືນ. ແລ້ວຄືວ່າເຕັມຫັ້ນຊັ້ນ? ອັນນີ້ນະ ແມ່ນເຄື່ອງເຮົາ ເຄື່ອງ ແນ່ເນາະ. 300,000 ແມ່ນບໍ່? ເຄື່ອງສາວລີໃຫ້ຈົນເຕັມເລີຍ. ເຮືອນອ້າຍແຫຼ້ ເອົາແພ້ບໍ່? ອ້າຍວຽງເນາະ ອ້າຍວຽງ ເບິດແລ້ວ ເບິດແລ້ວ. ປານນັ້ນປະຕິເສດວ່າບໍ່ໄດ້ເອົາເຄື່ອງ ສາວລີເຫາະໃຫ້ຈົນເຕັມ. ນີ້ແຫຼະນິໄສຄົນບໍ່ຈິງໃຈນະ ເພິ່ນເອີ້ນນະ. ສະບາຍດີ ສະບາຍດີທ່ານຜູ້ຊົມເນາະ. ຖືວ່າພາບບັນຍາກາດນີ້ກໍເປັນພາບບັນຍາກາດມື້ຕໍ່ມາພີ່ນ້ອງເນາະ ຫຼັງຈາກທີ່ພວກເຮົາໄດ້ຈັດພິທີຈົດທະບຽນສົມລົດໃຫ້ທາງສາວລີ ແລະກະບ່າວເຟືອງເນາະ. ຖືວ່າຖືກຮີດຖືກຄອງແລ້ວພີ່ນ້ອງເອີຍ ມີສິດຢູ່ກັບບ້ານກັບເມືອງ ຖືວ່າໄດ້ຢູ່ 50% ລະພີ່ນ້ອງເອີຍເນາະ. ເອົາ 80 ຊະ 80% ເນາະ. ເພາະຍັງຈະໄດ້ເອົາໃບຈາກອັນທີ່ວ່າເຮົາຂຽນນີ້ນະ ໄດ້ໄປເຊັນບ້ານນາແວ່ນຫັ້ນແດ່ ແລ້ວກໍໄປເຊັນຂະແໜງການ ຖືວ່າເຮັດໃບຍົກຍ້າຍຂອງອ້າຍເຟືອງເນາະ. ອາດຈະໄດ້ໄປເຮັດໃບຮັບພົນລະເມືອງຢູ່ທາງບ້ານໂພນທອງ ແລ້ວກະໄປເອົາໃບຍົກຍ້າຍຈາກບ້ານນາແວ່ນ ມາຂຶ້ນສົມມະໂນຄົວຢູ່ທີ່ບ້ານໂພນທອງ ແລ້ວກໍຈະໄດ້ເອົາໃບທະບຽນສົມລົດທັງສອງຫັ້ນ ເຊັນສອງບ້ານ ແລ້ວກໍຊິແມ່ນໄປຂຶ້ນໄປຍື່ນເອົາໃບແຕ່ງງານເນາະ ຖືວ່າຂອບທອງຫັ້ນນະພີ່ນ້ອງເອີຍ. ຖືວ່າແບບອັນບ່າວໄລ ແລະ ສາວລີທີ່ຜ່ານມາຫັ້ນລະ ຢູ່ທາງເມືອງຫັ້ນ ກໍຖືວ່າສຳເລັດພີ່ນ້ອງເນາະ. ກໍຖືວ່າຍັງຫຼາຍຂັ້ນຕອນເຕີບ ຍັງອີກປະມານ 20% ເທົ່ານັ້ນ. ກໍຖືວ່າຕອນນີ້ກໍໃຫ້ທາງບ່າວເຟືອງເນາະ ກັບອ້າຍນູນເພິ່ນໄປມ້ຽນ ໄປສົ່ງລ້າງເບຍນີ້ ໄປສົ່ງລ້າງເບຍ ແລ້ວກໍໄປສົ່ງຖັງນ້ຳກ້ອນອີ່ຫຍັງຕ່າງ ທີ່ວ່າອຸປະກອນທີ່ພວກເຮົາມາຈັດງານມື້ວານນີ້ສຳເລັດເນາະ. ຖືວ່າເພິ່ນກະ ນີ້ແຫຼະພີ່ນ້ອງເອີຍ ດີແຕ່ມີລົດເນາະ ນີ້ຜູ້ລະຄັນລະ ແຄ່ນໄດ້ເຮັດຫຍັງກໍງ່າຍ. ບາດນີ້ກໍຊິແມ່ນໄປສົ່ງພີ່ນ້ອງເຮົາບາດນີ້ ໄປສົ່ງທັງພໍ່ ແລະກະທັງອ້າຍ ແລະກະທັງເອື້ອຍເນາະ. ຖືວ່າສຳເລັດເນາະ ຂອບອົກຂອບໃຈເດີພໍ່ເດີ. ກໍຖືວ່າມື້ວານນີ້ກໍຖືວ່າ ໂອ້ ເມົາກັນເຕັມທີ່ເນາະ ອີ່ພໍ່ບໍ່ໄດ້ເມົາເດ້ເນາະ ເມົາເຈ້ຍຫຼານພີ່ນ້ອງເອີຍ ເພິ່ນເຈ້ຍຫຼານ ເພິ່ນຮັກຫຼານຂະໜາດເລີຍ. ກະຊິແມ່ນເດີນທາງໄປສົ່ງເພິ່ນເນາະ ຫຼັງຈາກສົ່ງແລ້ວກະຊິແມ່ນຈະໄດ້ລົງໄປວຽງຕື່ມພວກລູກນະ ໄປແປງອັນແຂ້ງຂອງຫຼານຫັ້ນ ອາທິດໜຶ່ງໄປເທື່ອໜຶ່ງ. ບາດນີ້ກະຈົນໄດ້ໃສ່ເກີບ ໃສ່ເກີບແລ້ວກະຖືວ່າດີແລ້ວ ບາດນີ້ກະຄອຍດັດຢູ່ທີ່ບ້ານເຮົາເນາະ. ໄປກຽມ ບາດນີ້ຂົນເຄື່ອງຂຶ້ນລົດເຮົາ. ເຄື່ອງອັນນີ້ນະ ຈ່າຍເອົາແລ້ວບໍ່? ຈ່າຍເອົາລະ ຈ່າຍບໍ່ເອົາແລ້ວ ຍັງບໍ່ເອົາ ເອົາເດ້ຫວາ? ເອົາແຕ່ຜືນສອງຜືນ ບໍ່ເອົາແລ້ວ ຢ້ານລູກດ່າ. ບໍ່ ບໍ່ເອົາແລ້ວ ບໍ່ເອົາແລ້ວ ເຕັມກະເປະ. ເອົາກໍວ່າເອົາ ຊິເປັນຫຍັງເກາະ ແນວເຮົາເອົາ ເອົາແຕ່ສອງສາມຜືນ ແລ້ວຄືວ່າເຕັມຫັ້ນຊັ້ນ? ອັນນີ້ນະ ແມ່ນເຄື່ອງເຮົາ ເຄື່ອງ ແນ່ ນ້ອງລູກ ນ້ອງໃພ້ເພິ່ນໃຫ້ເຕັມເລີຍ ສາວລີ ສາວລີແບ່ງໃຫ້ເນາະ ເຕັມເປົາດີລະ. ແລ້ວເຮັດຈັ່ງໃດ ຈິນັ່ງນຳກັນ ໂອ້ ນັ່ງມື້ນີ້ ຈຸເຮົາ ຍົງຈຸເຮົາກ່ອນເມືອ ກ່ອນບໍ່ແນວລົດດຳປຸຍ ເຮົາແມ່ນຕາກຸດຕະຫຼາດແບບຂໍຍະກຳຍົງກີ ກູເວດເດສະຫັດອີ ອໍ ສະຫັດ ໄດ້ສະຫັດ ໂອເຄ ບັງເກກໍແວດເມືອງ ໂອເຄ ເພິ່ນ ເພິ່ນວ່າໄປຮອດຕະຫຼາດນ້ຳປຸ້ຍແລ້ວເຮົາແວ່ຕະຫຼາດ ແລ້ວກໍຈະໄດ້ຊື້ສາຍຮັດ ສອງເສັ້ນ. ໂອເຄ ໄປ ໄປບຸນມີລູກ ໄປ ນ້ອງນົກເອີຍ ໄປ ໄປ ອ້າຍບຸນມີກໍໄປນຳ ໄປລູກ ມາຂຶ້ນລົດມາ. ອັນນີ້ແຫຼະ ໄດ້ນ້ອງໃພ້ດີ ເພິ່ນກໍມີຫຍັງກໍແບ່ງປັນກັນຊັ້ນແຫຼະ. ເຄື່ອງແມ່ນແຕ່ເຄື່ອງ ມີແຕ່ເຄື່ອງງາມໆ ກໍເຄື່ອງ FC ຊ່ວຍ ນີ້ລາວກໍຮູ້ຈັກແບ່ງປັນຕໍ່ເດ້ ສາວລີກໍໄດ້. ອັນນີ້ແຫຼະກໍຖືວ່າດີໃຈທີ່ວ່າໄດ້ມາຮອດມາເຖິງກັນ ຮັກແພງກັນໄດ້ກໍໄດ້ເນາະ. ໄປແກ້ມນ້ອງນົກ ໄປຂຶ້ນລົດ ໄປ ບັດນີ້ຂຶ້ນລົດ ເອົາເຂົ້າທາງໜ້າເລີຍ ເຂົ້າທາງນຳກັນເລີຍຢູ່. ເຂົ້າທາງໜ້ານຳກັນ ບໍ່ ເບືອນ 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 ມາຢູ່ ຂຶ້ນເອີຍ ບາ ເດີນນຳກັນນີ້ນະ. ມັນຂີ້ຝຸ່ນ ກູດ ກູດຕັ້ງສີ່ຄົນພຸ້ນນະ. ສີ່ຄົນກໍເບືອນ ອີເດນຕະການ. ດຶງຊື່ໆ ດຶງຊື່ໆ. ຮະ ພີ່ນ້ອງເອີຍເນາະ ກໍຖືວ່າທາງອ້າຍ ທາງເອື້ອຍຂອງອັນເອື້ອຍໃພ້ເນາະ. ໂອ້ ອັນຕະລາຍເດ້ພີ່ນ້ອງເອີຍ ມານີ້ກໍຄູ່ເອົາເງິນນຳບ່າວບຸນນຳລ້ານໜຶ່ງ ບ່າວບຸນນຳ ເອົາ ເຮັດຊະໄດ ມາຊ່ວຍງານພີ່ນ້ອງ ຊິໄປເຮັດແນວນັ້ນ. ເບິ່ງເດີ ມື້ວານນີ້ໄລ່ໝົດໄດ້ຂ້າມມາ. ທັງທີ່ວ່າບ່າວບຸນນຳໄປຮັບໄປສົ່ງຢູ່ດັກເນາະ. ເອີຍ ພີ່ນ້ອງເອີຍ ໄປ ຄັນວ່າຈະຂໍລ້ານໜຶ່ງ ບ່າວບຸນນຳບໍ່ໃຫ້ ແຕ່ວ່າຜູ້ເອື້ອຍເພິ່ນມານຳຫຼັງ ເພິ່ນວ່າຢືມເງິນເຂົາ 300,000 ບ່າວບຸນນຳຈະໃຫ້ 300,000 ນະ ລ້ານໜຶ່ງແທ້ບ່າວບຸນນຳບໍ່ໃຫ້ ເພາະບ່າວບຸນນຳກໍເຕີມນ້ຳມັນລົດໄປນີ້ກໍໄປເທື່ອລະລ້ານເນາະ ໄປກັບກໍ 2 ລ້ານລະນີ້. ບໍ່ໃຫ້ແຫຼະ ເພາະວ່າງານຕົວເອງມາຊ່ວຍພີ່ຊ່ວຍນ້ອງເນາະ ຈະໄດ້ກໍຈະໄລ່ເອົາແຕ່ເງິນ ບໍ່ເອົາ. ຂະໜາດວ່າ ຄືວ່າແຫຼະພີ່ນ້ອງເອີຍ ໄປລອງເບິ່ງວ່າ ລຸ້ນເບິ່ງວ່າລາວຊິ ເພາະວ່າລາວມື້ວານນີ້ລາວເວົ້າ ແຕ່ບ່າວບຸນນຳວ່າ ຄັນວ່າມາຊ່ວຍລູກຊ່ວຍຫຼານກໍຕ້ອງຊ່ວຍ ມາຊ່ວຍແລ້ວຊິວ່າເອົາເງິນເອົາຄຳບໍ່ເອົາວ່າ ບ່າວບຸນນຳກໍວ່າຈັ່ງຊີ້ແຫຼະ. ໄປເດີນທາງພີ່ນ້ອງບັດນີ້ເນາະ. ຖືວ່າເດີນທາງມາຮອດນີ້ກໍຖືວ່າ ພໍດີອ້າຍເຟືອງເພິ່ນກໍມາເດີ ຊິໄດ້ອັນໄປສົ່ງອັນອີ່ພໍ່ກັນເດີ ເດີສາວລີເດີ. ຂອບໃຈເດີທີ່ວ່າແບ່ງເຄື່ອງແບ່ງຫຍັງໃຫ້ອັນປ້າໃຫ້ລຸງນະເດີ. ໂອ້ຍ ດີໃຈ ແລ້ວມື້ອື່ນມື້ເຮົາຈະໄດ້ລົງໄປວຽງກໍ ໂອເຄ ເບິ່ງເຮືອນຖ້າເດີ. ພີ່ນ້ອງເອີຍ ນັ້ນນະ ດີໃຈເນາະ ຖືວ່າສາວລີເພິ່ນກະໄປໃສກະຕິດໄປນຳ ຂີ່ລົດໄປນຳກັນໄດ້ແລ້ວ. ໂອ້ ດີໃຈພີ່ນ້ອງເອີຍ ກໍຖືວ່າເພິ່ນກ່ອນຊິກັບນີ້ເພິ່ນກະເຫາະເຄື່ອງ ເຫາະສິ້ນ ເຫາະເສື້ອ ທີ່ວ່າ FC ຊ່ວຍໃຫ້ປ້າເພິ່ນພີ່ນ້ອງເອີຍ. ນັ້ນນີ້ແຫຼະມັນສະແດງເຖິງວ່າ ຄົນເຮົານີ້ມັນມີນ້ຳໃຈພີ່ນ້ອງເອີຍ ຈັ່ງຊີ້ແຫຼະ ເພາະເຮົາໄດ້ສອນລາວເດ້ ສາວລີສອນວ່າເຮົາມີຫຍັງເຮົາກໍຕ້ອງແບ່ງປັນຕໍ່ ເພາະບ່າວນຳເຄີຍສອນຕະຫຼອດວ່າ ອັນນີ້ແຫຼະລີເອີຍ ພໍ່ຕ້ອງເລືອກເອີຍ ຕອນທີ່ເຮົາທຸກ ຕອນທີ່ເຮົາບໍ່ມີ ມີພີ່ນ້ອງ ມີພໍ່ແມ່ FC ເພິ່ນກໍຊ່ວຍເຮົາ ແລ້ວບັດນີ້ເຮົາ ຄັນເຮົາມີ ເຮົາມີຫຼາຍແລ້ວ ກໍສິ່ງໃດທີ່ເຮົາຊ່ວຍໄດ້ ເຮົາກໍຊ່ວຍຕໍ່ໄປ. ສະແດງວ່າສາວລີນີ້ນຳທາງ ແລ້ວກະເປັນແບບຢ່າງທີ່ດີ ແລ້ວກະພັດທະນາໄດ້ພີ່ນ້ອງເອີຍເນາະ. ແລ້ວກະດີໃຈທີ່ໄດ້ບ່າວເຟືອງມາ ກະຊິໄດ້ຄອຍໂອ້ຄອຍລົມ ຄອຍສັ່ງຄອຍສອນໄປ ອັນໃດບໍ່ດີບໍ່ງາມກະຊິໄດ້ໂອ້ໄດ້ລົມໄດ້ເບິ່ງໄດ້ແຍງກັນໄປ ແນວນີ້ແຫຼະພີ່ນ້ອງເອີຍ. ກະຖືວ່າເປັນຜົນດີຫຼາຍທີ່ໄດ້ອ້າຍເຟືອງມາຊ່ວຍແຮງງານ ຖືວ່າເບົາພາລະຫຼາຍພີ່ນ້ອງເອີຍເນາະ. ຈັ່ງຊັ້ນພີ່ນ້ອງ ເດີນທາງພົບກັນຕອນຕໍ່ໄປພີ່ນ້ອງເອີຍເນາະ. ຖືວ່າມາຮອດນີ້ ພວກເຮົາກໍໄດ້ຮອດສາມແຍກທີ່ຈະເຂົ້າໄປທາງບ້ານນາແວ່ນເຮົາແຫຼະ. ໂອ້ ຝົນກໍຄືຊິຕົກພີ່ນ້ອງເອີຍເນາະ. ມາແວະຊື້ຂອງຢູ່ຂອງກິນກັນ. ປຶບ ນີ້ພວກເຮົາເອົາປາໃຫ້ທາງອີ່ພໍ່ເພິ່ນຢາກກິນປາ ຢາກກິນປາເນາະ. ເພິ່ນຢາກກິນປາ ໄດ້ຊື້ປາແດ່ ຊື້ຊີ້ນ ປີ້ງໝູ ປີ້ງຫູໝູ ແລ້ວກໍຫາງໝູແດ່ພີ່ນ້ອງ ແລ້ວກໍເຂົ້າ ຍັງເຂົ້າເດີ. ໂດຍ ອັນເບິ່ງປີ້ງປານີ້ເອົາອອກເພິ່ນຕ່າງຫາກ ເພິ່ນວ່າຢາກຂໍກິນຢູ່ບ້ານຊັ້ນນະ. ໂອເຄ ເພິ່ນວ່າຢາກກິນ ເພິ່ນບໍ່ມີເງິນຊື້ ເພິ່ນວ່າໃຫ້ລູກຊື້ໃຫ້. ໂອເຄ 50 ພັນ ປຶບ ເອົາເລີຍ ເອົາໄປເລີຍ. ເພິ່ນຢາກກິນຊີ້ນກິນຫຍັງ ແຕ່ວ່າເພິ່ນບໍ່ມີແຂ້ວຄ້ຽວ. ໂອ້ ແຂ້ວກະລ່ອນໝົດແລ້ວເນາະ ພຣາງພາກແລ້ວ. ອ່ະ ຂຶ້ນລົດຖ້າເລີຍ. ຍັງຊິໄດ້ເອົານ້ຳເອົາໃນເດ້ ພີ່ນ້ອງເອີຍເນາະ ນ້ຳ. ຊີ້ລະການເດີນທາງ. ເອົາສີ່ປ່ອງເລີຍ ບວກໃສ່ເລີຍ. ຖືວ່າແນວນັ້ນແຫຼະພີ່ນ້ອງເນາະ ກໍຖືວ່າຈະຈ່າຍເງິນອີ່ຫຍັງຕ່າງ ແລ້ວກໍຈະໄດ້ກຽມເດີນທາງຕໍ່ພີ່ນ້ອງເນາະ. ພຸ້ນແຫຼະ ມຸ່ງໜ້າເຂົ້າໄປທາງນາແວ່ນ ຝົນກໍຄືວ່າມືດຄຶ້ມເຂົ້າມາແລ້ວພີ່ນ້ອງເອີຍ. ແຕ່ກໍລຸຍເພື່ອເຖິງເປົ້າໝາຍເນາະ. ຖືວ່າກ່ອນຊິເຂົ້າບ້ານນາແວ່ນພີ່ນ້ອງເນາະ 27 ກິໂລພີ່ນ້ອງເອີຍ ນີ້. 27 ກິໂລນີ້ຈະເປັນທາງແດງພີ່ນ້ອງເອີຍເນາະ. ຕອນນີ້ບ່າວບຸນນຳກໍມາຖອນເງິນໃຫ້ທາງເພິ່ນ ເພິ່ນຢືມມື້ວານນີ້ເນາະ ເພິ່ນຢືມມື້ວານນີ້ 300,000 ນະ. ລົມກັນລະ ຂໍເງິນນຳບ່າວບຸນນຳ ບ່າວບຸນນຳວ່າ ໂອ້ ເຮົາກໍບໍ່ມີ ເຮົາມາສົ່ງນີ້ກໍຖືວ່າເຕີມນ້ຳມົກນ້ຳມັນເທື່ອລະລ້ານ ສອງເທື່ອໄປກັບກໍ 2 ລ້ານລະ ບ່າວບຸນນຳກໍວ່າຊີ້ແຫຼະ. ຈະຊ່ວຍແຕ່ໂຕທີ່ຢືມເຂົາເຈົ້າເອົາເນາະ ຈັ່ງໃດກໍມາວຽກມາງານໜ້າທີ່ກໍບໍ່ເປັນຕາໃຊ້ດອກ ແຕ່ອັນນີ້ມັນກໍໃຫ້ໃຊ້ກໍຊິໃຊ້ ບ່າວບຸນນຳກໍວ່າຈັ່ງຊີ້ແຫຼະ. ໃຊ້ທີ່ວ່າໂຕຢືມເຂົາເນາະ ພໍຂອງຢູ່ຂອງກິນຫຍັງກໍຊື້ໃຫ້ໝົດ ເຄື່ອງຂອງສາວລີກໍໃຫ້ບັກຫຼາຍໆ ພີ່ນ້ອງເອີຍເນາະ. ຊັ້ນກໍເຮົາຊ່ວຍໄດ້ນະ ທີ່ສິ່ງທີ່ເຮົາຊ່ວຍໄດ້ ພີ່ນ້ອງເອີຍເນາະ. 300,000 ແມ່ນບໍ່? ໄປ ມານີ້ກຽມ. ໂອ້ ຝົນ ພຸ້ນເນາະ ຝົນຕົກແນ່ນອນເລີຍບໍ່ແນວນີ້. ໄປພີ່ນ້ອງ ບາດ ທາງນັ້ນເນາະ ລັດທາງເນາະ ລົງປະເທດໄທ. ຊາຍແດນຕິດກັບປະເທດໄທເດ້. ຫ່າງອັນຈັກກິໂລເກາະ ຈັກຫຼັກເກາະ ແຕ່ອັນບ້ານນາແວ່ນໄປຫາໄທນະ ຮອດ 10 ກິໂລບໍ່? ຮອດ 10 ຫຼັກບໍ່? ກໍວ່າຄື ຄ້າຍທະຫານແທ້ ຍອດກິໂລຊາຍແດນແທ້ ມຶງໄປຄ້າຍທະຫານຍອດກິໂລຊາຍແດນ ມຶງ 3 ຫຼັກ. ສະແດງວ່າບໍ່ຮອດ 10 ຫຼັກເດ້ນີ້ນະເນາະ ເພາະມັນຊາຍແດນ ຊາຍແດນຕິດກັບໄທ. ຊາຍແດນຕິດກັບປະເທດໄທເຮົາ ແທ້ ມຶງ ໜອງແດກກິໂລ ໜອງບຸດກິໂລ ມາຫາປຸ ອໍ ເສັ້ນທາງນີ້ໃກ້ຈະທະລຸກັນແລ້ວພີ່ນ້ອງເອີຍ. ຈັ່ງຊັ້ນພີ່ນ້ອງ ເດີນທາງ ວ່າກັນຕອນຕໍ່ໄປພີ່ນ້ອງເອີຍ. ແລະແລ້ວພວກເຮົາກໍໄດ້ເດີນທາງມາຮອດບ້ານນາແວ່ນພີ່ນ້ອງເອີຍເນາະ. ຝົນບໍ່ຕົກກໍຖືວ່າໄປໂອເຄຢູ່ພີ່ນ້ອງເອີຍ. ຝົນຕົກແມ່ ປາດໂທ້ ທາງສຸດຍອດແຕ່ຄວາມຍາກເນາະ. ອັນນີ້ໜ້າຈະເປັນໂຮງຮຽນອັນນີ້ເນາະ. ເທີຍາວເດ້ພີ່ນ້ອງ ເປັນບ້ານຍາວໄປ ຍາວຫຼາຍ ບ້ານນາແວ່ນ ມີບ້ານນາແວ່ນ ບ້ານນາສຳພັນ. ແລະແລ້ວເຮົາກໍມາຮອດ ຊິໃຫ້ທຸກຄົນໄດ້ເບິ່ງເນາະ ເຮືອນເກົ່າຂອງອ້າຍເຟືອງພີ່ນ້ອງເອີຍ. ຕອນນີ້ເພິ່ນຢູ່ນຳເມຍເກົ່າ ຢູ່ນີ້ແຫຼະພີ່ນ້ອງ ຢູ່ເບື້ອງຂວາເນາະ. ນີ້ ໂອ້ຍ ນີ້ ມັກຊິຊູມໃຫ້ທຸກຄົນໄດ້ເບິ່ງເດີ. ນີ້ແຫຼະພີ່ນ້ອງ ຖ້າບໍ່ພົບສາວລີ ລາວກໍຊິຢູ່ແບບນີ້ນີ້ແຫຼະພີ່ນ້ອງເອີຍເນາະ. ນີ້ ໂອ້ ໂພດໝົດແລ້ວ ບໍ່ຢາກໄປແປງເທື່ອເນາະ. ນີ້ແຫຼະເຮືອນທີ່ບ່າວເຟືອງເນາະ ຢູ່ກັບເມຍເກົ່າລາວ ພີ່ນ້ອງເອີຍ. ຕອນນີ້ເພິ່ນກໍໄປມີຄອບຄົວໃໝ່ ກໍຄືສາວລີ ໄປເຕີບໂຕລະເນາະ. ເທື່ອດຽວນີ້ກໍຍັງຊິໄດ້ແລ່ນໄປຍົກຍ້າຍຈາກບ້ານນີ້ໄປຢູ່ບ້ານໂພນທອງພີ່ນ້ອງເອີຍ. ພໍ່ແມ່ເພິ່ນກໍດີໃຈພີ່ນ້ອງ ທີ່ລູກຊາຍໄດ້ໄປຢູ່ບ່ອນດີບ່ອນດັກນີ້. ແຕ່ກີ້ຢູ່ນີ້ເດ້ເນາະ ອ້າຍເຟືອງເນາະ. ແມ່ນລະ. ຢູ່ນີ້ເມຍຕີ. ໂອ້ ພີ່ນ້ອງເອີຍ ເມຍໄລ່ເມຍຕີ. ຕອນນີ້ກໍໄປຢ້ຽມສາວລີ ມີລົດ ມີຊື່ມີສຽງລະ ມີ ບໍ່ໄດ້ດີ້ນລົນຄືແຕ່ກ່ອນ. ແຕ່ກ່ອນ ໂອ້ໂທ້ 10 ຫຼັກ ອ້າຍເຟືອງລາວເຮັດຫຍັງເກາະ? ໄປຊອກໝາກຂໍມາຂາຍນີ້. ຊອກໝາກຂໍມາຂາຍ ຊອກເຄື່ອງປ່າຂອງດົງມາຂາຍ. ໄດ້ມື້ໄດ້ມື້ບໍ່ໄດ້ໄປແຫຼະພີ່ນ້ອງເອີຍ. ແນວນັ້ນແຫຼະພີ່ນ້ອງເນາະ ວ່າກັນຕອນຕໍ່ໄປພີ່ນ້ອງເອີຍ. ໂອ້ ຍັງບັກຍາວເດ້ບ້ານນີ້ ຜ່ານບັກຍາວໆ. ໃນທີ່ສຸດເຮົາກໍມາຮອດເຮືອນແລ້ວພີ່ນ້ອງເອີຍເນາະ. ຂຶ້ນພີ້ເລີຍ. ຂຶ້ນພີ້ເລີຍຫວາ? ອໍ ຊັ້ນນະ. ແລ້ວອັນ ຍົງຈີ ເຄື່ອນໜຶ່ງເລີຍບໍ່? ຂຶ້ນໄປເຮືອນ ເຮືອນຂອງອ້າຍແຫຼ້ເນາະ. ກຸດນີ້ຫວາ? ຮອດລະ. ມອງ ເຂົາບໍ່ມີໄປຢູ່ ເຂົາຕັ້ງເຮືອນ. ໂອເຄລູກ ໂອເຄ. ຮອດລະ ບ້ານຮອດເຮືອນລະ ໄດ້ລະບໍ່? ໄຂກະບໍ່ເປັນ ເອີຍ ຮອດລະ. ເອົ້າ ເຈົ້ານາຍນີ້ລົງກະບໍ່ອັດຕູ້ເຮີ ອັດຕູ້ແລ້ວເນາະ. ເຮົາກໍໜ້າຈະອັນນັ້ນໄປວຽກຕໍ່. ຣັກ ເອີຍ ເຄື່ອງສາລີໃຫ້ຈົນເຕັມເລີຍ. ເຮືອນອ້າຍແຫຼ້ ເອົາແພ້ບໍ່? ເອີຍ ອ້າຍວຽງເນາະ. ອ້າຍວຽງ ເບິດແລ້ວ ນັ້ນລະ. ປານນັ້ນປະຕິເສດວ່າບໍ່ໄດ້ເອົາເຄື່ອງ ສາລີເຫາະໃຫ້ຈົນເຕັມ. ນີ້ແຫຼະນິໄສຄົນບໍ່ຈິງໃຈນະ ເພິ່ນເອີ້ນນະ. ຈິເບືອນ ແນ່ຍົງ ຈິເບືອນເວດກັນ ເງາະ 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 ເງາະກະມະ ເງາະກະມະ ເງາະຈິກະມະ ເດີ ເພາະວ່າເງາະຈິກະມະແນ່ ໂດຍ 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 ຂອບພະຍາມັນເຍາະ ໂດຍ ມັນເຍາະ ສາທຸ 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 ສາທຸ. ຍົງນັ້ນນີ້ ຂອບພະຍາ ໂອເຄ ບາຍບາຍ ບາຍບາຍ ບາຍບາຍ. ເຮັດກັນ ເມື່ອລະໂທຈະລໍເຍາະ ໂດຍ ໂດຍ ຂອບພະຍາ ໂດຍ ໄປ ໂດຍ ໂດຍ ໂດຍ. ແນ່ ພີ່ນ້ອງເອີຍເນາະ ດີກວ່າຊິເສຍລ້ານກີບ ເສຍຫ້າສາມແສນ ໂອເຄລະ ເພິ່ນຢືມເງິນເຂົາຂີ່ລົດນຳໄປເດ້ ໂດຍ ໂດຍ ເປັນຈັ່ງໃດບັດນີ້ ເຮົາກໍຊິໄດ້ໄປແວະກິນເຂົ້າກິນນ້ຳກ່ອນເນາະ ເຮົາເນາະ ບັດນີ້ເນາະ ໂດຍ ໂດຍ ພີ່ນ້ອງເອີຍ ຈັ່ງຊັ້ນແຫຼະ ເດີນທາງໄປກິນເຂົ້າກິນນ້ຳກັນ ແລ້ວກໍວ່າກັນຕອນຕໍ່ໄປເດີເນາະ. ຖືວ່າຄລິບນີ້ ບ່າວບຸນນຳຈະຂໍອະນຸຍາດຈົບຄລິບກັນພຽງສ່ຳນີ້ກ່ອນ. ຈົບພາລະກິດແລ້ວເນາະ ເຂົາເຈົ້າກໍດີອົກດີໃຈທີ່ເຫັນລູກເຕົ້າເປັນຄອບເປັນຄົວ ຈັ່ງຊີ້ແຫຼະ ວຽກງານຂອງບ່າວບຸນນຳຕໍ່ໄປກໍຈະແມ່ນເລື່ອງແລ່ນໃບຍົກຍ້າຍ ຫຍັງໃບທະບຽນສົມລົດ ຫຍັງຕ່າງໆ ພີ່ນ້ອງເນາະ. ຍັງຫຼາຍໆຢ່າງຢູ່ນະ. ຄລິບນີ້ບ່າວບຸນນຳຈະຂໍອະນຸຍາດຈົບຄລິບໄວ້ສ່ຳນີ້ກ່ອນພີ່ນ້ອງ ແລ້ວກໍວ່າກັນໃໝ່ໃນຄລິບຕໍ່ໄປເດີ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າສະບາຍດີ. ເອົາ ບາຍບາຍເດີລູກ ບາຍບາຍ ບາຍບາຍ. ຈຸບຫຼ້າເດີ ສະດາ ຈຸບຫຼ້າ. ເອົາ ເຮັດດີໆເດີ ເຮັດຫຼໍ່ເດີບັດນີ້. ຍິ້ມຫຼໍ່ເດີ ຍິ້ມເດີ ຍິ້ມຫຼໍ່ໆນະ. ພີ່ນ້ອງ ຈັ່ງຊັ້ນເນາະ.